ສະບາຍດີທ່ານຜູ້ຊົມ, ມາພົບກັບໜຸ່ມພະເນຈອນອີກແລ້ວ. ມື້ນີ້ໜຸ່ມພະເນຈອນໄດ້ມາບໍ່ນ້ຳຮ້ອນທຳມະຊາດ. ເບິ່ງບັນຍາກາດ. ພະເນຈອນຊິຍ່າງເລາະໆໜອງເບິ່ງ. ບ່ອນນີ້ແມ່ນບ່ອນເດັກນ້ອຍສະໄລຫຼິ້ນຫຍັງ, ແຕ່ວ່າຢ່າລົງມາຈາກສູງໆພຸ້ນລະ. ແຕ່ວ່າຕ້ອງໄດ້ເສຍເງິນເພີ່ມໂຕນີ້ນະ, ຈ່າຍຄ່າເຂົ້າທຳມະດາແລ້ວ, ແຕ່ຖ້າຢາກຫຼິ້ນສະໄລຕ້ອງຈ່າຍເງິນເພີ່ມ. ເບິ່ງບັນຍາກາດລອບໆໜອງ. ເຫັນບໍ່ພີ່ນ້ອງ, ອາຍນ້ຳ ມັນກໍຮ້ອນພໍແລ້ວ ຈຶ່ງອອກອາຍ. ເດີ ພະເນຈອນຊິຖ່າຍອ້ອມໆ ບັນຍາກາດອ້ອມໆໃຫ້ເບິ່ງ. ຕົ້ນໄມ້ໃບຫຼົ່ນໝົດແລ້ວ ຍາມໜາວ. ເຫັນບໍ່? ພູຜາ ທຳມະຊາດງາມຫຼາຍ. ນີ້ຄືວ່າອ້ອມຮອບໜອງ. ມື້ນີ້ກໍຄົນຫຼາຍພໍສົມຄວນ. ອັນນີ້ຈອນອາດຈະຍ່າງໄວໂພດລະ. ແຕ່ລະໜອງມັນກໍມີອຸນຫະພູມຕ່າງກັນ. ຜູ້ໃດມັກຮ້ອນມັກອຸ່ນ. ນີ້ກໍຄົນຫຼາຍພໍແລ້ວ. ດຽວມາເບິ່ງນີ້. ໜອງນີ້ສຳລັບເດັກນ້ອຍ ໜອງນີ້ນະ. ໜອງນີ້ເຂົາເຮັດສຳລັບເດັກນ້ອຍ. ໂອ້ ມີພໍ່ໃຫຍ່ລາວມານຳນີ້. ຊິຫາກ່ອນ ພໍ່ໃຫຍ່ລາວ. ໄປແລ້ວ ໂອ້ຍ ໄປແນ່ນອນເລີຍ. ໂອ້ຍ ໄປໃຫ້ມັນເຫັນເຕັມໜອງ. ເບິ່ງບັນຍາກາດອ້ອມໆ. ມື້ນີ້ກໍລົດຫຼາຍພໍແລ້ວນະ. ຈາກມຸມສູງນະ. ປະມານນີ້ແຫຼະພີ່ນ້ອງ. ຄົນກໍຫຼາຍພໍແລ້ວຢູ່. ດ້ານໃນນີ້ກໍມີແຕ່ບໍ່ນ້ຳຮ້ອນແຕ່ລະປະເທດ. ມັນຢູ່ເທີກີ ຢູ່ປະເທດເທີກີ ອິນໂດເນເຊຍ ເມັກຊິໂກ ຢູ່ເປຣູ ຢູ່ອາເມລິກາ ກໍຢູ່ເນປານ ເນປອລ. ແລ້ວກໍເບື້ອງໃນ ຫຼັງຈາກໃສ່ນ້ຳແລ້ວກໍມີບ່ອນອາບນ້ຳ ບ່ອນລ້າງຕົວ. ນີ້ກໍເອົາຮູບເຂົາເຈົ້າຖ່າຍໂຊໄວ້. ແປວ່າຄົນເຂົາບໍ່ຂາດສາຍລະຄົນນະ ມີຄົນເມືອແລ້ວກໍຄົນມາ. ຢາກຮູ້ລາຍລະອຽດກໍເບິ່ງຕາມນີ້ແຫຼະ ເຂົາເຈົ້າມີເວັບໄຊໃຫ້ເບິ່ງພ້ອມ. ມີທວິດເຕີ ກໍມີເຟສບຸກ ແລ້ວກໍມີອິນສະຕາແກຣມ ອັນນີ້. ນີ້ແມ່ນປະຫວັດຫຍໍ້ ປະຫວັດເປັນມາ ບໍ່ນ້ຳຮ້ອນ. ໂອເຄ ມາຮອດນີ້ກໍພະເນຈອນຊິຈົບຄລິບໄວ້ເທົ່ານີ້ແຫຼະ. ພົບກັນໃໝ່ຄລິບໜ້າ. ຂອບໃຈທີ່ເຂົ້າມາເບິ່ງ. ໂອເຄ ບາຍ.